ລົດໂລກັບລົດເກດ. ກຳລັງເລີ່ມເທລົດຕຳອິດບໍ່ຈັກຫັ້ນນະ. ເບິ່ງເຕັກນິກການເທປູນຂອງເພິ່ນອີກແປັບໜຶ່ງກ່ອນພີ່ນ້ອງ. ເສັ້ນທາງລ້ຽວຊ້າຍໄປປາກຊາບ ແລ່ນຊື່ໄປທາງ 13 ໃຕ້. ເອົາ ຄລິບວິດີໂອນີ້ ຂ້າພະເຈົ້າຈະພາຕິດຕາມເສັ້ນທາງເສັ້ນນີ້ອີກທີໜຶ່ງພີ່ນ້ອງ. ຢູ່ເຂດບ້ານປາກຊາບ ທີ່ຊິແລ່ນອອກໄປຫາ 13 ສາຍໃຕ້ເນາະ. ຈຸດນີ້ມາເຫັນປ້າຍເພິ່ນພີ່ນ້ອງ ແຕ່ວ່າເຮົາຊິແລ່ນຊື່ໄປທາງ 13 ໃຕ້ຕາມປ້າຍເພິ່ນບອກ ເຂດບ້ານນາພອກ. ສຳລັບຈຸດນີ້ນີ້ເດ້ ເພິ່ນວ່າລ້ຽວຊ້າຍແລ້ວຈະໄປເຂດບ້ານປາກຊາບ. ແຕ່ວ່າເຮົາຊິແລ່ນຊື່ໄປຕາມປ້າຍເພິ່ນ ລອງເບິ່ງກ່ອນ. ສຳລັບທາງຈຸດນີ້ ຂ້າພະເຈົ້າກໍບໍ່ທັນໄດ້ມາອັບເດດຈັກເທື່ອເດ້ນີ້. ເສັ້ນທາງທີ່ວ່າແລ່ນລົງມາຫາເຂດບ້ານນາພອກ ເບິ່ງອີກເທື່ອໜຶ່ງກ່ອນພີ່ນ້ອງ. ຂ້າພະເຈົ້າເອງກໍຍັງບໍ່ແນ່ໃຈ ແລ່ນໄປເລື້ອຍໆເບິ່ງກ່ອນ. ກໍເຈີແລ້ວ ຈຸດນີ້ນີ້ຢູ່ເຂດບ້ານນາພອກເດ້ ເຫັນປ້າຍເພິ່ນແລ້ວ. ໂອ້ ຄອງລະບາຍນ້ຳມາຮອດພີ້ ປາດໂທ້. TCR ກຸ່ມບໍລິສັດຕັ້ງຈະເລີນຈຳກັດ. ຄອງລະບາຍນ້ຳມາຮອດຈຸດນີ້ລະເດ້ນີ້. ປາດ ເພິ່ນເຮັດມາແຕ່ຍາມໃດ. ເອົາ ຕິດຕາມຄວາມຄືບໜ້າຂອງເພິ່ນອີກເທື່ອໜຶ່ງພີ່ນ້ອງ ກ່ຽວກັບຄອງລະບາຍນ້ຳມາເບື້ອງໜຶ່ງແລ້ວ ເບື້ອງຊ້າຍ ແຕ່ວ່າເບື້ອງຂວານີ້ຍັງບໍ່ທັນໄດ້ເຫັນເທື່ອ. ໂອ້ ເລັ່ງລັດພັດທະນາມາຮອດພີ້ແລ້ວຕົວະນີ້ຊັ້ນນະ. ສົງໄສເພິ່ນແຍກອອກມາຈາກຈຸດສາມແຍກທີ່ວ່າແລ່ນໄປຫາທາງ 13 ໃຕ້ເນາະ ທີ່ວ່າແລ່ນມາແຕ່ບ້ານປາກຊາບຫັ້ນນະພີ່ນ້ອງ. ເສັ້ນທາງເສັ້ນນີ້ ໂອ້ ຈຸດນີ້ຈະເປັນໂຄ້ງ ເປັນທົ່ງນາ ຈຸດນີ້ຈະເປັນໂຄ້ງ. ລ້ຽວຂວານີ້ກໍຈະໄປຫາບ້ານອັນດົກບັງ ແຕ່ວ່າເປັນເສັ້ນທາງທີ່ວ່າແລ່ນໄປຕາມທົ່ງນາເນາະ. ຂ້າພະເຈົ້າພໍຊິຮູ້ຢູ່ຊັ້ນນະ ຈື່ຢູ່ບາດນີ້ນະ. ເສັ້ນນີ້ຈະແລ່ນໄປຫາບ້ານດົງບັງ ອອກໄປຫານາສາລາດົງບັງ. ດຽວເຮົາຈະແລ່ນລຽບ ໂອ້ ຄອງນ້ຳເພິ່ນຈະມາລົງຈຸດນີ້ມັ້ງນີ້ ລົງທົ່ງນານີ້ມັ້ງ. ໂອ້ ມາຮອດຈຸດນີ້ຮູ້ສຶກວ່າຈະສຳເລັດ ຄອງລະບາຍນ້ຳເພິ່ນແລ້ວລະເດ້ນີ້. ຍັງເຫຼືອແຕ່ອັນນ່າ ຂູດອອກ ແລ້ວກໍປັບລະດັບໜ້າທາງ ກໍຖືວ່າສຳເລັດແລ້ວຕົວະຊະ. ໄວສົມຄວນເດ້ນີ້ ເສັ້ນທາງເສັ້ນນີ້ ເຂດບ້ານນາພອກພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເຮົານີ້ເອງ. ເປັນເສັ້ນທາງເບຕົງເສີມເຫຼັກເນາະ ເປັນທາງຄອນກຣີດເສີມເຫຼັກນັ້ນເອງເນາະ. ແຜນການເພິ່ນກໍຈະແລ່ນອອກໄປຫາເສັ້ນທາງ 13 ສາຍໃຕ້ຄືກັນ ສຳລັບເສັ້ນທາງດັ່ງນີ້ເນາະ. ໂອ້ ເພິ່ນຈະມາລວມກັນຢູ່ຈຸດສາມແຍກນີ້ເອງ. ໂອ້ ເພິ່ນກຽມເຮັດບລັອກປິດຝາລາງແລ້ວເດ້ນີ້. ກໍເປັນອີກເສັ້ນທາງໜຶ່ງທີ່ວ່າເພິ່ນກໍຍັງເລັ່ງກຽມທີ່ຈະລົງມືເຮັດໄປເລື້ອຍໆ. ຂ້າພະເຈົ້າກໍມາຕິດຕາມຄວາມຄືບໜ້າຂອງເພິ່ນເລີຍເນາະ ໃນປັດຈຸບັນ. ເດ້ ເປັນສາມແຍກພີ່ນ້ອງ. ຖ້າວ່າໄປ 13 ສາຍໃຕ້ກໍພຸ້ນແຫຼະ ໄປທາງເສັ້ນເນາະ ລ້ຽວຂວາໄປທາງເສັ້ນນີ້ ເສັ້ນທາງໄປຫານັ້ນ. ສ່ວນລ້ຽວຊ້າຍໄປແລ່ນຊື່ໄປທາງນີ້ກໍໄປທາງ ເຂົ້າໄປຫາບ້ານປາກຊາບ ປາກຊາບໃໝ່. ດຽວເຮົາຈະພາທຸກທ່ານແລ່ນໄປຕາມເສັ້ນທາງນີ້ ທີ່ວ່າເພິ່ນອອກໄປຫາ 13 ສາຍໃຕ້ນີ້ຊະກ່ອນພີ່ນ້ອງ ວ່າເພິ່ນເຮັດໄປຮອດຈຸດໃດ ແລ້ວຫຼາຍແລ້ວໜ້ອຍຫຼືຍັງ ປະມານນັ້ນອີກເທື່ອໜຶ່ງກ່ອນ. ສ່ວນແຍກທີ່ວ່າແລ່ນຊື່ເຂົ້າໄປຫາບ້ານປາກຊາບຫັ້ນ ກະຄັນຫາກວ່າຈຳບໍ່ຜິດນີ້ ເພິ່ນຢູ່ໃນຊ່ວງລະຫວ່າງເລັ່ງກ່ຽວກັບເຮັດຄອງລະບາຍນ້ຳຫັ້ນນະ ແຕ່ວ່າຄືຊິສຳເລັດໄປແລ້ວແຫຼະ ກ່ຽວກັບຄອງລະບາຍນ້ຳນະ ແຕ່ລະຈຸດ ແຕ່ລະເສັ້ນຫັ້ນນະ ກໍຍັງເຫຼືອແຕ່ງານອັດ ມິກທາງ ແລ້ວກະເທ. ດຽວຄລິບວິດີໂອນີ້ ຂ້າພະເຈົ້າຈະພາທຸກທ່ານແລ່ນຕາມເສັ້ນທາງນີ້ ວ່າເພິ່ນເຮັດໄດ້ມາຮອດຈຸດໃດ. ເສັ້ນທາງທີ່ວ່າຈະແລ່ນອອກໄປຫາຫຼັກ 24 ແລ່ນອອກໄປຫາສຸສານນັກຮົບປະຕິວັດແຫ່ງຊາດນີ້ ວ່າເພິ່ນມາຮອດຈຸດໃດແລ້ວເນາະ ສຳລັບຈຸດທີ່ວ່າເພິ່ນເທໄປ. ແຕ່ວ່າຈຸດນີ້ນີ້ກໍສັງເກດເຫັນເພິ່ນອັດໄປແດ່ແລ້ວສ່ວນໃດສ່ວນໜຶ່ງເນາະ ກໍຍັງລຽບຢູ່ເດ້. ຜ່ານມາລ່າສຸດທີ່ຂ້າພະເຈົ້າອັບເດດກໍຍັງເປັນບາງຈຸດກໍຍັງເປັນທາງລາດຢາງທີ່ວ່າເປັນຂຸມຢູ່ຫັ້ນນະ. ແຕ່ວ່າມາໃນມື້ນີ້ນີ້ ຮູ້ສຶກວ່າຈະລຽບກິບເລີຍ. ໂອ້ ລົດຈົກເພິ່ນຈອດຢູ່ນີ້ ຄືຊິແມ່ນຂອງທາງຮ້ານເພິ່ນ. ເພິ່ນອັດໄປລຽບກິບເລີຍພີ່ນ້ອງ ຈຸດນີ້ນະ. ໂອ້ ຫຼຽວໄປໄກໆ ຮູ້ສຶກວ່າຈະມີງານເທ. ອາຢາ ສຸດຍອດ. ຮູ້ສຶກວ່າເພິ່ນເລີ່ມເທມາເລື້ອຍໆແລ້ວເດ້ນີ້. ເອົາ ມີຄວາມຄືບໜ້າອີກຄືກັນພີ່ນ້ອງ ສຳລັບເສັ້ນທາງເສັ້ນນີ້ ເຂດບ້ານປາກຊາບອອກໄປຫາ ຫຼັກ 24 ນີ້ ລົດໂລກັບ ລົດເກດ ຢູ່ໃນຊ່ວງລະຫວ່າງພັກທ່ຽງ ເພິ່ນກໍຈອດລົດໄວ້ ແຕ່ວ່າເຮົາຫຼຽວໄປໄກໆ ພຸ້ນ ພີ່ນ້ອງເອີຍ ເຂົາເຈົ້າຍັງບໍ່ໄດ້ຊຸມດອກ. ຮູ້ສຶກວ່າຈະເຫັນລົດເທ. ໂອ້ ເພິ່ນເທມາເລື້ອຍເດ້ນີ້ພີ່ນ້ອງ. ນີ້ເຫຼັກຕະແກງເພິ່ນກໍກຽມໄວ້ຈຸດນີ້ເລີຍ. ຢູ່ໃນເຂດບ້ານນາພອກເນາະ. ສຳລັບຈຸດນີ້ເຂດບ້ານນາພອກ ທີ່ຈະແລ່ນໄປຫາບ້ານໄຜ່ລ້ອມ ສຳລັບຈຸດນີ້ເນາະ ທາງແບ່ງຫຼັກ 24. ໂອ້ ອັດມາແລ້ວຍາວເປັນແຖບເລີຍເດ້ນີ້ພີ່ນ້ອງເອີຍ. ຮູ້ສຶກວ່າເພິ່ນຈະອັດມາໄດ້ເປັນແຖບແລ້ວເດ້. ເອີຍ ເດ້ ມີງານເທແທ້ພີ່ນ້ອງ ຢູ່ທາງດ້ານໜ້າຫັ້ນນະ. ທາງດ້ານໜ້າມີງານເທເບຕົງ ເທພື້ນຫັ້ນລະຫວາ. ມີທາງວິຊາການເພິ່ນໃຫ້ສັນຍານລົດເດ້. ທາງດ້ານໜ້າເພິ່ນກະປູຊາຍໄປເລື້ອຍວ່າຊັ້ນຕໍ່ໄປ. ເພິ່ນກະປູຊາຍໄປ ຕຽມທີ່ຈະວາງເຫຼັກ ຕີແບບເປັນເຫຼັກຕະແກງໃສ່ ເທມາເລື້ອຍ. ໂອ້ ຍາວຢຽດເລີຍເດ້ນີ້ນະ. ອໍ ຍັງເຫຼືອຕັ້ງຫຼາຍ ຫາກຳລັງເລີ່ມເທ. ລົດຈັກເຮົາໄປໄດ້ບໍ່ເນາະນີ້ເນາະ? ເດ້ ບໍ່ແນ່ໃຈວ່າລົດຈັກເຮົາຊິໄປໄດ້ບໍ່. ຕ້ອງລໍໃຫ້ທາງວິຊາການເພິ່ນແນະນຳກ່ອນ ຈັ່ງຊິໄປໄດ້. ໂອ້ ເທປູນ ກຳລັງເລີ່ມເທລົດຕຳອິດບໍ່ຈັກຫັ້ນນະ. ເບິ່ງເຕັກນິກການເທປູນຂອງເພິ່ນອີກແປັບໜຶ່ງກ່ອນພີ່ນ້ອງ. ເຮົາຊິຂໍແລ່ນທາງເທິງນີ້ສາກ່ອນ. ເພິ່ນວ່າໄປໄດ້ວ່າຊັ້ນເດ້. ທາງວິຊາການເພິ່ນວ່າໄປໄດ້. ໂອ້ ວິສະວະກອນເພິ່ນຄຸມແບບເລີຍ. ໂອ້ ເພິ່ນກຳລັງເລັ່ງລົງມືພີ່ນ້ອງ. ເອົາ ຄ່ອຍໄປຄ່ອຍມາພີ່ນ້ອງເອີຍ. ອົດທົນໄປນຳກັນ ໃນຊ່ວງລະຫວ່າງເພິ່ນກຳລັງເທ ພື້ນນີ້ເນາະ ເຮົາກໍຕ້ອງອຳນວຍຄວາມສະດວກໃຫ້ເພິ່ນພີ່ນ້ອງເອີຍ ໄດ້ຈອດຕໍ່ແຖວກັນໄປ ເພາະວ່າເພິ່ນ ຕັນທາງເດ້ເນາະ ບໍ່ສາມາດໄປໄດ້ ຕ້ອງເປີດລົດເທື່ອລະຂ້າງວ່າຊັ້ນຕໍ່ໄປ. ແຕ່ວ່າລົດຈັກເຮົາກໍໄດ້ແລ່ນໄຕ່ໄປກັບຝາລາງລະບາຍນ້ຳແບບນີ້ແຫຼະ. ບໍ່ມີບ່ອນລົງສ່ຳນະ ບ່ອນລົງສ່ຳຢູ່ໄກໆພຸ້ນ. ລົດໂມ່ເພິ່ນກໍມາຈອດລໍເປັນແຖວເລີຍມື້ກີ້ນີ້ນະ. ເອົາ ບໍ່ຕ້ອງໄປລົບກວນເພິ່ນລະພີ່ນ້ອງເອີຍ. ຂ້າພະເຈົ້າກະ ສ່ຳນີ້ກະໄດ້ຮູ້ແລ້ວວ່າເພິ່ນກະເລັ່ງລົງມືໄປ ທຸກມື້ຢູ່ຫັ້ນນະເນາະ. ມາເທື່ອໃດກະເຫັນຄວາມຄືບໜ້າຂອງເພິ່ນຢູ່ເດ້. ເດ້ ພິ່ນກະເທໄປເລື້ອຍແລ້ວເດ້ ຍາວຢຽດເລີຍຈຸດນີ້ນີ້ນະ. ເອີ ມີຄວາມຄືບໜ້າໄປຫຼາຍຢູ່ພີ່ນ້ອງ ສຳລັບເສັ້ນທາງເສັ້ນນີ້ນີ້. ລ່າສຸດກໍຍັງບໍ່ທັນໄດ້ເຫັນເດ້ ຈຸດນີ້ນະ ບໍ່ທັນໄດ້ຮອດພີ້ຊ້ຳ. ມາໃນປັດຈຸບັນນີ້ກະຮູ້ສຶກວ່າໃກ້ຈະຮອດຈຸດນັ້ນລະເດ້ພີ່ນ້ອງ ໃກ້ຈະຮອດຈຸດສາມແຍກທີ່ເຮົາແລ່ນມາເມື່ອກີ້ຫັ້ນນະ. ສຳລັບແຜນການເທໜ້າທາງ ເທມາແລ້ວເລນໜຶ່ງຫັ້ນນະ ຍາວຢຽດເລີຍ. ມີຄວາມຄືບໜ້າໄປຫຼາຍວ່າຊັ້ນຕໍ່ໄປ. ຕິດຕາມຄວາມຄືບໜ້າຂອງເພິ່ນພີ່ນ້ອງ ຂ້າພະເຈົ້າກະພຽງແຄ່ນຳສະເໜີອີກຄືກັນແຫຼະ ຄືເກົ່າ ເກົ່າຄືເດີມວ່າຊັ້ນຕໍ່ໄປ. ກ່ຽວກັບການເລັ່ງລັດພັດທະນາຖະໜົນຫົນທາງ ກະມີແຕ່ຕິດຕາມເຊັ່ນເກົ່າເຊັ່ນເດີມ ທີ່ວ່າເຄີຍລົງໄປສອງສາມເທື່ອຜ່ານມາ ຕັ້ງແຕ່ຊ່ວງອັນກຳລັງເລີ່ມສ້າງຄອງລະບາຍນ້ຳພຸ້ນແຫຼະພີ່ນ້ອງ. ຂ້າພະເຈົ້າເອງກະຕິດຕາມຄວາມຄືບໜ້າຂອງເພິ່ນໄປເລື້ອຍ. ສຳລັບເສັ້ນທາງທີ່ວ່າເພິ່ນເຮັດໃໝ່ ທີ່ວ່າເພິ່ນເລີ່ມໃໝ່ຫັ້ນ ກະຍັງບໍ່ທັນໄດ້ມີຊ່ວງນີ້ເນາະ. ຊ່ວງໃດທີ່ວ່າມີແຜນການທີ່ວ່າເຮັດທາງໃໝ່ນະ ຂ້າພະເຈົ້າຈັ່ງຈະສະເໜີຕິດຕາມ ແລະກະມາເລົ່າສູ່ທຸກທ່ານຟັງອີກເທື່ອໜຶ່ງ. ແຕ່ວ່າໃນຊ່ວງນີ້ນີ້ຍັງບໍ່ທັນມີທາງໃໝ່ເນາະ ກະຊິໃຫ້ເພີ່ມທາງໃໝ່ໄປທຸກມື້ທຸກເວລາກະເປັນໄປບໍ່ໄດ້ເນາະ ເພາະວ່າໂຄງການທາງເພິ່ນກະ ຂ້າພະເຈົ້າກະຕິດຕາມສະເພາະເສັ້ນທາງເສັ້ນໃດທີ່ວ່າເພິ່ນລົງມືເຮັດ ແລ້ວກະຈະຕິດຕາມແບບນີ້ແຫຼະ. ການຕິດຕາມຂອງຂ້າພະເຈົ້າກະຈະຕິດຕາມທຸກອາທິດ ທຸກເດືອນ ຕາມທີ່ວ່າຄວາມຄືບໜ້າຂອງເພິ່ນໄປຮອດໃສ ຮອດຫຼາຍຮອດໜ້ອຍຫັ້ນນະ ກະມີແຕ່ລົງຂ່າວໆຄວາມຄືບໜ້າຂອງເພິ່ນເນາະ. ສ່ວນເສັ້ນທາງເສັ້ນໃດທີ່ວ່າມີການເພີ່ມເຕີມໃໝ່ ລົງໂຄງການໃໝ່ເຂົ້າມານີ້ ຂ້າພະເຈົ້າກໍຈະລົງໃຫ້ເບິ່ງ ໃຫ້ຮູ້ ໃຫ້ເຫັນອີກ. ຖ້າຫາກວ່າຂ້າພະເຈົ້າໄດ້ຮູ້ຫັ້ນນະ ກໍຈະລົງໃຫ້ເບິ່ງອີກເທື່ອໜຶ່ງ. ສຳລັບໃນປັດຈຸບັນນີ້ກໍຍັງບໍ່ທັນໄດ້ມີເທື່ອ ກໍມີສະເພາະເສັ້ນທາງນີ້ແຫຼະ ທີ່ວ່າເພິ່ນມີຄວາມຄືບໜ້າຫັ້ນນະ ຂ້າພະເຈົ້າກໍເລີຍຕິດຕາມໄປເລື້ອຍ ຈົນກວ່າເພິ່ນຈະຈົບໂຄງການພຸ້ນແຫຼະພີ່ນ້ອງເອີຍ. ສຳລັບເສັ້ນທາງທຸກເສັ້ນທຸກສາຍ ລົງໄດ້ບໍ່ລະ? ໄຄແດ່ເນາະ. ເພິ່ນກໍເຮັດໄວ້ຢູ່ເນາະ ບ່ອນຂຶ້ນບ່ອນລົງ ກໍຍັງເຫັນເປັນຊ່ວງຢູ່ພີ່ນ້ອງ. ເປັນຍ່ານເປັນຊ່ວງໄປ ສຳລັບງານເທຂອງເພິ່ນຫັ້ນນະ. ກະບາງຈຸດກະຈັ່ງຊີ້ແຫຼະ ເຂົາແບບເທຄອງລະບາຍນ້ຳໄປນຳ. ຈຸດໃດທີ່ວ່າເພິ່ນຍັງຄ້າງຄາ ເພິ່ນກະເຮັດໄປເລື້ອຍ ສຳລັບຄອງລະບາຍນ້ຳ ເພາະວ່າຈຸດນີ້ມັນຢາກແຄບພີ່ນ້ອງ ຕາມທີ່ຂ້າພະເຈົ້າເຫັນທຳອິດຫັ້ນນະ ຢູ່ໃນຊ່ວງລະຫວ່າງເພິ່ນກຳລັງຖົມດິນ ແລ້ວກໍເພີ່ມຂະຫຍາຍໜ້າທາງຢູ່ຈຸດນີ້ນະ. ແຕ່ວ່າມາໃນມື້ນີ້ນີ້ສຳເລັດເປັນທີ່ຮຽບຮ້ອຍແລ້ວ. ມື້ກ່ອນນີ້ຍັງເດ້ ຄລິບກ່ອນທີ່ຂ້າພະເຈົ້າມາຕິດຕາມ ເພິ່ນກຳລັງເອົາດິນລົງໄປອັດຢູ່ເດ້. ແຕ່ວ່າມາໃນມື້ນີ້ນີ້ຮູ້ສຶກວ່າຮຽບຮ້ອຍ. ຄັກແທ້ບາດນີ້ນະ. ກໍຍັງຢູ່ສ່ວນໜ້ອຍເນາະ ທາງດ້ານໜ້າພຸ້ນຮູ້ສຶກວ່າຈະຍັງ ກໍຢູ່ໃນຊ່ວງລະຫວ່າງທີ່ວ່າເພິ່ນກໍອັດໜ້າທາງໄປຄືກັນ ມັນຂະຫຍາຍໜ້າທາງ. ເດ້ ມາສຸດແຕ່ຈຸດນີ້ເນາະ ທາງດ້ານໜ້າມັນກໍຈະເປັນຫ້ວຍແລ້ວ. ເພິ່ນກໍເພີ່ມເອົາດິນມາໃສ່ທາງດ້ານຂ້າງ ເພື່ອທີ່ຂະຫຍາຍໃຫ້ມັນໄດ້ມາດຕະຖານຂອງເພິ່ນ ແລ້ວກໍຈັ່ງຄ່ອຍເທ. ເດ້ ບາງຈຸດເພິ່ນກະເທທ້ອງລາງໄປແດ່ລະເດ້ຫັ້ນ. ກໍຄືຊິອີກບໍ່ດົນດອກພີ່ນ້ອງເອີຍ. ຄິດວ່າບໍ່ໜ້າຈະດົນ ເພາະວ່າເຫັນເພິ່ນລົງມືຢູ່ທຸກວັນເວລາຢູ່ຄືກັນເດ້. ເທລັດກັນກັບຈຸດນີ້ເລີຍ. ຢູ່ໃນຊ່ວງລະຫວ່າງລໍໃຫ້ປູນມັນແຂງ ແລ້ວເພິ່ນກໍຈະມາແກະແບບ ແລ້ວກໍຈະປະສານກັນຕໍ່ອີກ ປະສານງານຕໍ່ໄປອີກຫັ້ນນະ ໃຫ້ມັນສຳເລັດ. ເລັ່ງລັດພັດທະນາໄປພີ່ນ້ອງເອີຍ. ຮູ້ສຶກວ່າຈະເຂົ້າເຂດບ້ານໄຜ່ລ້ອມແລ້ວເນາະ ສຳລັບຈຸດນີ້. ທາງດ້ານໜ້າຊິເປັນຫ້ວຍເປັນຂົວນ້ອຍໆໜຶ່ງ. ໂອ້ ຈຸດນີ້ນີ້ຕ້ອງໄດ້ຂະຫຍາຍໜ້າທາງຫຼາຍສົມຄວນເດ້ນີ້. າະວ່າເຮົາສັງເກດເຫັນມັນຈະແຄບນະ ຢູ່ສົ້ນຂົວຂ້າມຫ້ວຍນີ້ເນາະ ເຂດບ້ານໄຜ່ລ້ອມພີ່ນ້ອງ. ກໍຍັງຢູ່ໂຊນທີ່ວ່າເປັນຫ້ວຍນີ້ແຫຼະເດີ. ຖ້າວ່າທ່ານໃດໄດ້ທ່ຽວໄປທ່ຽວມາທາງເສັ້ນນີ້ຫັ້ນນະ ເມື່ອກ່ອນຫັ້ນນະ ຂ້າພະເຈົ້າກໍຕິດຕາມ ແລະ ອັບເດດໃຫ້ເບິ່ງອີກໄປເລື້ອຍໆ. ເດ້ ເປັນຫ້ວຍ ຫ້ວຍນ້ອຍໆໜຶ່ງດອກ ແຕ່ວ່າທາງມັນແຄບຫັ້ນຕິລະ ຕ້ອງໄດ້ຂະຫຍາຍໜ້າທາງ ຕ້ອງໄດ້ເອົາດິນມາເພີ່ມທາງຂ້າງ. ເດ້ ພໍແຕ່ເລີຍກາຍຂົວມາໜ້ອຍໜຶ່ງ ແລ້ວກໍຈະເຫັນເທເປັນທີ່ລຽບຮ້ອຍ. ສະຫຼຸບແລ້ວກໍເພິ່ນມາຮອດແຕ່ຈຸດນີ້ແລ້ວພີ່ນ້ອງ ສຳລັບທາງເທຄອນກຣີດຫັ້ນນະ ມາຮອດຈຸດນີ້ແລ້ວ. ເຂດບ້ານໄຜ່ລ້ອມ. ຈາກນີ້ຕໍ່ໄປກະບໍ່ຈຳເປັນຕ້ອງເບິ່ງກໍໄດ້ພີ່ນ້ອງ ຈະເປັນລັກສະນະນີ້ທັງໝົດເລີຍແຫຼະ ຕາມທີ່ຂ້າພະເຈົ້າເຄີຍອັບເດດມາໃນຄລິບກ່ອນຫັ້ນນະ ກະດົນແລ້ວແຫຼະ ບໍ່ແມ່ນຊິເປັນເດືອນລະມັ້ງ ສຳລັບເສັ້ນທາງດັ່ງກ່າວນີ້ນະ. ກໍເລີຍມາອັບເດດອີກລ່າສຸດຊ່ວງທ້າຍເດືອນກໍລະກົດ ປີ 2026 ກໍບໍ່ຈຳເປັນຕ້ອງເບິ່ງກໍໄດ້ພີ່ນ້ອງເອີຍ ເພາະວ່າຈະເປັນແບບນີ້ທັງໝົດເລີຍ ຈົນຮອດທາງແບ່ງຫຼັກ 24 ຫຼືວ່າເຂດ ອັນນ່າ ສຸສານນັກຮົບປະຕິວັດແຫ່ງຊາດພຸ້ນແຫຼະພີ່ນ້ອງ. ສຳລັບຈຸດນີ້ນີ້ ສຳເລັດຍາວໄປລັກສະນະນີ້ທັງໝົດເລີຍ. ກໍມີພຽງສ່ຳນີ້ແຫຼະພີ່ນ້ອງ ຄລິບວິດີໂອເຮົາກໍຈົບລົງສ່ຳນີ້ ເພາະວ່າຮູ້ແລ້ວວ່າເພິ່ນກໍເທໄປແລ້ວຮອດຈຸດນັ້ນເນາະ ເຂດສຸດ ເຂດບ້ານໄຜ່ລ້ອມ ເຂດແດນບ້ານໄຜ່ລ້ອມໄປຫາບ້ານນາພອກ ຖືວ່າກຳລັງທຳການດຳເນີນການຢູ່ເຂດບ້ານນາພອກ. ກໍຂໍຂອບໃຈ FC ໃນການຕິດຕາມ ແລະ ຮັບຊົມ. ໄວ້ຕິດຕາມໃນຄລິບຕໍ່ໄປ ຈະເປັນເສັ້ນທາງໃດນັ້ນອີກທີໜຶ່ງ. ສຳລັບຄລິບນີ້ ຂອບໃຈ ສະບາຍດີ.